ສະບາຍດີ, ກາບສະຫວັດດີພີ່ໆ FC ຝັ່ງໄທ ແລະກະຝັ່ງລາວ. ຍິນດີຕ້ອນຮັບເຂົ້າສູ່ຊ່ອງເກດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ. ເຊິ່ງມື້ນີ້ສາວເກດແກ້ວກໍມີເລື່ອງລາວທີ່ຈະມາໂອ້ລົມກັບພີ່ໆ FC ເນາະ, ເລື່ອງກ່ຽວກັບທະຫານເນາະ ຄົນໄທ ແບບວ່າຍົກຄົວ ແບບໄປເປັນແມ່ຄົວ ຍົກຄົວໄປແຕ່ງກິນໃຫ້ກັບພີ່ໆທະຫານຄົນໄທ ແບບຍອມເສຍສະຫຼະເວລາເພື່ອຈະໄປແຕ່ງກິນອາຫານໃຫ້ແບບທະຫານໄທເນາະ ຢູ່ທຸກບ່ອນທຸກຈຸດທີ່ວ່າໄປຕັ້ງແຄມ ໄປຕັ້ງແບບນັ້ນແບບນີ້ ຈະແບບໄປແຕ່ງກິນໃຫ້ເນາະ. ດຽວມື້ນີ້ສາວເກດແກ້ວມີຄລິບໃຫ້ພີ່ໆ FC ໄດ້ຮັບຊົມ ໄດ້ຕິດຕາມແລ້ວເນາະ. ກ່ອນທີ່ຈະຮັບຊົມກໍຕ້ອງຂໍອະນຸຍາດເຈົ້າຂອງພາບເນາະ ເພື່ອເອົາພາບຂອງເພິ່ນໄປເຜີຍແຜ່ນັ້ນເອງເນາະ. ດຽວພີ່ໆ FC ເຮົາຈະໄປຕິດຕາມຮັບຊົມຄລິບໄປພ້ອມໆກັນວ່າ ຈະມີເມນູຫຍັງແດ່ທີ່ເພິ່ນຈະເຮັດກິນໃຫ້ພີ່ໆທະຫານມື້ນີ້ນັ້ນເອງ. ໄປເລີຍ. ໂອ້ ອຸປະກອນການໝົດກໍແບບໄປຊື້ກ່ອງໃສ່ອາຫານ ແລ້ວກໍເປັນກ່ອງພລາສຕິກໃສ່ອາຫານ ແລ້ວທຳເຂົ້າຜັດກໍທຳການຂົ້ວດ້ວຍຕົນເອງ ກໍຂົ້ວແບບເອົາໂລຍແລ້ວກໍເອົາມາໃສ່ກ່ອງແບບງາມໆ ແລ້ວກໍໃສ່ຖົງພລາສຕິກນັ້ນເອງເນາະ ທີ່ວ່າ ແລ້ວກໍໄປມອບໃຫ້ເຖິງທີ່ເລີຍ. ອັນນີ້ກໍຢູ່ແມ່ນປາສາດເນາະ ທີ່ວ່າເລີ່ມນີ້ແຫຼະ ພໍ່ແມ່ພີ່ນ້ອງຊາວໄທເນາະ. ໂອ້ ຄົນຕໍ່ມາກໍຈະເປັນການຕຳ ລໍ້ລົດເຂັນ ຕຳໄປທີ່ຊາຍແດນ ໄປຕຳສົ້ມຕຳໃຫ້ພີ່ໆທະຫານໄດ້ຊິມກັນ ເຊິ່ງແບບພີ່ໆທະຫານກໍແບບພາກັນຕັກເຍອະມາກ ຄືຈະຫິວແຮງເນາະ ແລ້ວກໍໃສ່ອາຫານເນາະ ແລ້ວກໍແບບຂອງກັບເນາະ ໂອ້ໂຫ ຕັກເອົາເອງເລີຍເນາະ ຕັກເອົາໄດ້ສະບາຍ ກໍແບບມີຄົນໄທເຂົາທຳໃຫ້ແລ້ວ ຫຼືວ່າເຂົາເຮັດໃຫ້ແລ້ວນັ້ນເອງເນາະ. ໂອ້ໂຫ ນີ້ກໍເປັນການຕຳທີ່ແບບແຊບແຮງເລີຍເນາະ. ໂອ້ໂຫ ນີ້ແຫຼະຄວາມຮັກຂອງຄົນໄທທີ່ຫ່ວງໃຍກັນເນາະ ສາມາດເສຍສະຫຼະໃຫ້ໄດ້ເນາະ. ເຂົາບໍ່ເຄີຍທອດຖິ້ມກັນແທ້ໆ ຄົນໄທເນາະ. ໂອ້ໂຫ ໂອ້ ນີ້ກໍເປັນການລຽນແຖວກັນແບບ ໂອ້ໂຫ ພາບນີ້ກໍຈະເປັນລຽນແຖວທີ່ວ່າເອົາອາຫານນັ້ນເອງເນາະ. ຄືແບບຄົນໄທເຂົາຈະບໍ່ຖິ້ມກັນ ເຂົາຈະຊ່ວຍເຫຼືອກັນນະ. ໂອ້ ດຽວເຮົາມາຕໍ່ກັນປະເພດເສັ້ນກັນເນາະ ພີ່ໆ FC ການຜັດ ວ່າເປັນຜັດໄທເນາະ ຜັດເສັ້ນໝີ່ບໍເນາະ ຈະປະມານນີ້ເນາະ. ທຳງານໜັກໆ ກໍຢາກກິນແບບສົ້ມຕຳເຜັດ ຈະມີແຮງນັ້ນເອງ. ໂອ້ ອາຫານແບບເຕັມໂຕະເລີຍ. ໂອ້ ຄລິບນີ້ກະໜ້າຮັກແຮງ ພີ່ໆທະຫານຢາກກິນເປັບຊີເຢັນ ນ້ຳເຢັນ ແຕ່ວ່າບໍ່ມີນ້ຳແຂງ ເຂົາກໍເລີຍແບບໃຊ້ວິທີການຂຸດສົ້ມແບບໃສ່ໃນດິນເລີຍເນາະ ພື້ນດິນຊຸ່ມໆແບບນີ້. ຝົນຕົກທັງວັນເນາະ ຄືຊິເຢັນແນ່ນອນເນາະ. ຜູ້ໄອເດຍສຸດຍອດມາກເນາະ ການເປັນທະຫານກໍບໍ່ງ່າຍເນາະ. ມາຕໍ່ກັນທີ່ນີ້ເລີຍເນາະ ການແຈກອາຫານກັບໃຫ້ທະຫານໄດ້ກິນອີ່ມກັນເນາະ. ແຕ່ລະຄົນກໍຄືແບບເອົາກັນແບບຈຸກໆເລີຍນັ້ນເອງເນາະ. ເຊິ່ງມັນແບບເຂົ້າມາໃຫ້ຫຼາຍໆເນາະ ມາເສີບທັນທີ ກະເຂົ້າໄປກະຄືແບບປະເພດເສັ້ນບໍເນາະ ຈະປະເພດແບບກ໋ວຍຕຽວ ເຂົ້າຜັດບໍ. ໂອ້ ອັນນີ້ກະເປັນອາຫານລູກຊີ້ນທອດ ໄສ້ກອກທອດນັ້ນເອງເນາະ ແລ້ວກະລາດນ້ຳຈິ້ມແບບ ອື້ຫື ຈຸກໆ ນ້ຳລາຍໄຫຼເລີຍເນາະ. ແບບທະຫານເພິ່ນປົກປ້ອງຊາຍແດນ ເພິ່ນກໍຕ້ອງໄດ້ກິນອີ່ມເນາະ. ຂອງແວ່ນ ອ້າວ ຕໍ່ໄປກໍເປັນຂອງວ່າງຜົນລະໄມ້ຈາກພີ່ນ້ອງຊາວໄທ ທີ່ວ່າເອົາມາໃຫ້ນັ້ນເອງຈາກໃຈ ສົ່ງໃຫ້ທະຫານໄທຢູ່ຊາຍແດນ ສົ່ງໃຫ້ກັບແບບພື້ນທີ່ເລີຍເນາະ ເຊິ່ງແບບມີລະມຸດ ລຳໄຍ ໝາກລະມຸດ ຫຼາຍຢ່າງເນາະ. ອັນແຫຼະ ຕໍ່ມາຄລິບນີ້ກໍຈະ ໂອ້ໂຫ ເຂົາແບບເອົາໄປຫຼາຍເຂ່ງເຕັມຄັນລົດເນາະ ໄປສົ່ງມອບໃຫ້ກັບທະຫານໄທ ທີ່ວ່າປະຕິບັດໜ້າທີ່ຢູ່ແນວໜ້າເນາະ. ເປັນແຄມເລີຍເປົ້າ ເປັນຄັນລົດ ຄືແບບຫຼາຍແຮງເລີຍເນາະ. ຈຸດທີໜຶ່ງ ຈຸດທີສອງ ຈຸດທີສາມ ຈຸດທີສີ່ ຈຸດທີຫ້າເນາະ ພີ່ FC ຈຸດທີຫົກຫຼາຍສຸດ ຫຼືວ່າເຍອະສຸດນັ້ນເອງ. ໂອ້ ມາ ມາ ອ້າຍທະຫານເພິ່ນກໍມາ ມາ ມາຊິມ ມາເສີບໃຫ້ເຖິງທີ່ເລີຍເນາະ. ເພາະວ່າບາງຄົນເຂົາໄປເປີດຮ້ານອາຫານ ແບບໄປເປີດຮ້ານກິນຢູ່ແຖວນັ້ນເນາະ ແລ້ວກໍຊ່ວຍແບບທະຫານໄປແຕ່ງກິນຢູ່ຫັ້ນເນາະ. ລູກຊີ້ນທອດ ແບບລູກຊີ້ນໝູນັ້ນເອງເນາະ ໄປທອດໃຫ້ກັບພີ່ໆທະຫານໄດ້ກິນນັ້ນເອງເນາະ. ເຖິງເພິ່ນກໍເປັນມູນນິທິທີ່ວ່າຊ່ອຍພີ່ໆທະຫານເນາະ. ນີ້ແຫຼະ ແບບຄົນໄທເຂົາຊ່ວຍເຫຼືອກັນເນາະ ມັກຊ່ວຍເຫຼືອ. ໂອ້ໂຫ ກ໋ວຍຕຽວທີ່ທຸກຄົນໄດ້ເຫັນເມື່ອກີ້ນີ້ເນາະ ກໍຄືແບບ ມີຄົບທັງເນື້ອ ທັງໝູ ທັງເສັ້ນ ແບບຄົບເລີຍເນາະ. ໂອ້ໂຫ ແບບສຸດຍອດເນາະ. ອັນນີ້ແບບຄືແບບມາເສີບໃຫ້ເຖິງທີ່ເລີຍແຫຼະເນາະ. ໂອ້ໂຫ ແບບເຕັມຖ້ວຍເລີຍ ຄືຊິຫິວແຮງເນາະ ແບບໃສ່ເປັນເຕັມຖ້ວຍເລີຍເນາະ. ຖ້າແບບທະຫານພີ່ຄົນໃດຢາກມາກິນກໍສາມາດເນາະ. ຕໍ່ມາກໍແບບແຈ່ວບອງ ມາມອບໃຫ້ກັບທະຫານ ສົ່ງແບບເຖິງທີ່ຂຶ້ນລົດທະຫານ. ນີ້ກໍຈະເປັນການຕວດສຸຂະພາບຂອງທະຫານຢູ່ຊາຍແດນເນາະ ຢູ່ປ່ານັ້ນເອງເນາະ. ເພິ່ນກໍຢ້ານແບບເປັນພະຍາດອີ່ຫຍັງ ຫຼືວ່າເປັນໄຂ້ເລືອດອອກ ໄຂ້ຍຸງເນາະ ໄປຕວດສຸຂະພາບໃນການເປັນທະຫານໄທ ແບບເພິ່ນກໍໄປຕວດໃຫ້ເຖິງທີ່ເລີຍເນາະ ວັດໄຂ້ ວັດອຸນຫະພູມເນາະ. ໂອ້ໂຫ ນອກຈາກນັ້ນກໍມີການເອົາລົດຂົນດິນ ຂົນສິ່ງຂອງໄປຊ່ອຍທະຫານຢູ່ທີ່ຊາຍແດນນັ້ນເອງເນາະ ແລະກໍເອົາແຮ່ ເອົາປູນ ເອົາຊາຍໄປເດີນທາງ ຫຼືວ່າຈະເຮັດໃຫ້ເດີນທາງສະດວກນັ້ນເອງເນາະ. ນີ້ກໍຈະເປັນລົດແຫ່ນັ້ນເອງເນາະ. ນີ້ແຫຼະຄືພີ່ນ້ອງຊາວໄທ ເພິ່ນຈະບໍ່ຖິ້ມກັນເນາະ ໄປຊ່ວຍເຫຼືອກັນເອງ ນ້ຳໃຈເນາະ. ທະຫານເພິ່ນກໍປົກປັກຮັກສາຊາຍແດນ ສ່ວນປະຊາຊົນເພິ່ນກໍແບບເອົາຂອງກິນໄປໃຫ້ ໄປເສີບໃຫ້ເຖິງທີ່ນັ້ນເອງເນາະ ພີ່ໆ FC. ຄືແບບຍອມຮັບເລີຍ ຄົນໄທເຂົາມີນ້ຳໃຈເອື້ອເຟື້ອແຜ່ນັ້ນເອງເນາະ ຄືແບບວ່າແຫຼະເນາະ ເປັນຄົນແບບມັກອັນຊ່ວຍເຫຼືອເນາະ ເຊິ່ງທະຫານເພິ່ນກໍປົກປັກຮັກສາປະເທດຊາດບ້ານເມືອງ ເພິ່ນກໍໄປແຕ່ງກິນໃຫ້ຊື່ໆ ເສຍສະຫຼະເວລາໄປແຕ່ງກິນນັ້ນເອງເນາະ. ໂອ້ໂຫ ຄືແບບເຫັນແລ້ວກໍໃຈຟູແຮງເນາະ ພີ່ໆ FC. ນີ້ກໍເປັນເລື່ອງລາວ ແລະ ຄລິບດີໆ ທີ່ສາວກິດແກ້ວມາຝາກມາຕ້ອນພີ່ໆ FC ໃນມື້ນີ້ນັ້ນເອງເດີ. ຖ້າຫາກວ່າສາວກິດແກ້ວເວົ້າຜິດພາດປະການໃດ ກໍຂໍໂທດຂໍອະໄພນຳເນາະ. ດຽວສຳລັບຄລິບນີ້ຂໍໄດ້ຈົບພຽງເທົ່ານີ້ເດີ ພີ່ໆ FC ໄວ້ເຈີກັນຄລິບໜ້າເດີຈ້າ ບາຍບາຍ.